ເຈົ້າສະບາຍດີ, ມື້ນີ້ພວກເຮົາຊິມາແນະນຳສິນຄ້າ ເປັນຈັກຕັດຜ້າຍີ່ຫໍ້ໄຄສແມນ ລຸ້ນ 1780. ມັນຈະມີຂະໜາດໃບມີດຂອງມັນຢູ່ 8 ນິ້ວເນາະ ແລະ ເປັນຈັກມໍເຕີໃຫຍ່ເນາະ. ດຽວເຮົາມາລອງຕັດເບິ່ງເລີຍເນາະ. ຈັກລຸ້ນນີ້ແມ່ນມັນສາມາດຕັດຜ້າໄດ້ຄ່ອນຂ້າງໜາເນາະ ເໝາະສຳລັບລົງເຕົາໂຮງງານເນາະ. ຈັກລຸ້ນນີ້ຂອງເຮົາມັນຈະມີຢູ່ສອງຂະໜາດເນາະ ຄື 8 ນິ້ວກັບ 10 ນິ້ວເນາະ. ຈັກລຸ້ນນີ້ສາມາດໃຊ້ງານງ່າຍເນາະ ແລ້ວມັນຈະມີບ່ອນລຳມີດອັດຕະໂນມັດຢູ່ນີ້ເນາະ. ວ່າໂຕນີ້ກໍຄືບ່ອນເຮົາເຕັງຜ້າໄວ້ເນາະ ແລະ ຢູ່ນີ້ມັນຈະມີລູກກິ້ງມັນເນາະ ເວລາເຮົາຍູ້ມັນຈະງ່າຍເນາະ ເວລາເຮົາຍູ້ແບບນີ້ເນາະ. ຖ້າວ່າລູກຄ້າທ່ານໃດສົນໃຈຈັກລຸ້ນໄຄສແມນ ລຸ້ນ 1780 ແມ່ນສາມາດຕິດຕໍ່ໄດ້ທາງບໍລິສັດເອັມໄທຂອງພວກເຮົາເນາະ. ຂໍຂອບໃຈ.